ລາງເທື່ອເວົ້າພື້ນຮ້າຍຄືອັນພໍ່ບ້ານເວົ້າຫັ້ນແຫຼະ ລາວວ່າເອົາເມືອນີ້ ລາວວ່າຈັກວ່າເຈົ້າຊິເສຍອີກບໍ່ຈັກແຫຼະ ລາວວ່າບາດນີ້ ເສຍໜ້ອຍໃຄເສຍຫຼາຍໄດ໋ ແມ່ນຄວາມລາວ. ລາງເທື່ອເອົາລາວມາກໍບໍ່ວ່າປະມາດເນາະຂອງເຮົາ ເຢັນໆ ຍັງເຢັນ ກິນເຢັນໆ ແຕ່ວ່າເຮົາກໍຍັງບໍ່ຮູ້ໃຈເນາະ. ໂດຍ. ຮູ້ແຕ່ໜ້າບໍ່ຮູ້ໃຈ. ແມ່ນ. ລາງເທື່ອໝູ່ໃສ່ໃຈຢູ່ ເມືອນີ້ກູຊິເອົາແນວໃໝ່ແມ່ນບໍ່ ກັບລູກຜົວກູນີ້ ດຽວນີ້ກູຍັງບໍ່ໄດ້ຫຼາຍ ກູໄດ້ຊ່ຳນີ້ ກູຢາກເອົາຕື່ມອີກ. ມາແລ້ວເວົ້າພື້ນຮ້າຍແມ່ນບໍ່ ໄປຍ້າຍງົວຊະ ຫຼືວ່າໃດໜຶ່ງກໍບໍ່ແມ່ນວ່າອັນນັ້ນດອກ ມັນຈະຂາຍໜ້າຂາຍຕາເຮົານະ ໄປລົ້ມໃສ່ໄມ້ຊະແມ່ນບໍ່. ຫົວໜູມາແລ່ນໄປພຸ້ນ ລົ້ມໃສ່ໄມ້ແລ້ວກໍແລ່ນພຸ້ນ ໃສ່ຖຽງຫຼານພຸ້ນ ແລ່ນໃສ່ຖຽງໃສ່ບ້ານພຸ້ນແມ່ນບໍ່. ຜົວຕີຂ້ອຍນີ້ ໃນໜ້າຜາກນີ້ ເສຍຕື່ມອີກຂ້ອຍນະວ່າ ຂ້ອຍເວົ້າແນວນັ້ນໄດ໋ນີ້. ໂອ້ຍ ເສຍຊ່ຳນີ້ ວ່າເຮົາເຮັດໄປມື້ນີ້ ມັນກໍບໍ່ລື່ນບໍ່ລານ ເປັນໃດຕຸ ເອົາເມຍ ບໍ່ລື່ນຈັກດີ້ໂລດ. ສະເພາະໂບລານເພິ່ນເວົ້າວ່າ ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງພໍ່ເບິ່ງແມ່ ມັນຖືກແລ້ວ. ຖືກຄຳໂບລານເພິ່ນວ່າແລ້ວເນາະ. ມັນຖືກໃນຄວາມງົມງາຍ ເພິ່ນເວົ້ານະ ມັນຖືກ. ອັນນີ້ແຫຼະເພິ່ນວ່າ ເຫັນຄົນແລ້ວເອົາ ເຫັນເງົາແລ້ວຂຸດ ຖືກຂ້ອຍ ເມຍຜູ້ນີ້ແຫຼະ ຂ້ອຍເວົ້າຊື່ໆນີ້ແຫຼະ. ຖືກຄັກນະ. ມັນແດດສ່ອງ. ແລ້ວພໍມາເບິ່ງແລ້ວ ໂອ້ຍ. ສະບາຍດີ ສະບາຍດີພໍ່ໃຫຍ່. ສະບາຍດີ. ພໍ່ໃຫຍ່ມາຮອດໄວ. ຈັ່ງວ່າ ນຶກວ່າແວະກິນເບຍນະ ບໍ່ໄດ້ແວະບໍ່? ບໍ່ ລົງໄປຊື້ເອົາແລ້ວ. ຢ້ານແວະກິນເບຍບ່ອນມື້ວານນີ້ຫັ້ນເດ້ ບ່ອນໃດ ເຈົ້ານັ່ງກິນຫັ້ນເດ້ ບ່ອນປ້ຳນ້ຳ ບ່ອນເຂົາລົງນ້ຳມັນນະ. ບໍ່. ເມືອເລີຍເນາະ. ລົງໄປຊື້ເອົາຜູ້ລະປ໋ອງ ຜູ້ລະປ໋ອງ. ໂອ້ ມາເລີຍ ຊື້ຜູ້ລະປ໋ອງລະມາເລີຍ. ມີລົດ. ນັ້ນແຫຼະ ອ້າຍນ້ອງຖາມເປັນໃດມານຳທາງ ເອົາເປັນໃດກັບປະກັນ ມັນເວົ້າບໍ່ຖືກກັນແຫຼະ. ຄັນວ່າເວົ້າຖືກຕ້ອງປອງດອງກະ ເມຍກະກົງກັບເຮົາ ເຮົາກະກົງກັບເມຍກະ ເອົາດີຕໍ່ເນາະ. ບໍ່ວ່າເຮົາຈະປະເມຍ ມັນຫາກມັນບໍ່ຖືກກັນເນາະ ເວົ້າບໍ່ຖືກກັນນະ. ຜູ້ໜຶ່ງຈັບເຂົ້າຮູ ຜູ້ໜຶ່ງທູເຂົ້າຖ້ຳ. ລາງເທື່ອເວົ້າພື້ນຮ້າຍຄືອັນພໍ່ບ້ານເວົ້າຫັ້ນແຫຼະ ລາວວ່າເອົາເມືອນີ້ ລາວວ່າຈັກວ່າເຈົ້າຊິເສຍອີກບໍ່ຈັກແຫຼະ ລາວວ່າບາດນີ້ ເສຍໜ້ອຍໃຄເສຍຫຼາຍໄດ໋ ແມ່ນຄວາມລາວ. ລາງເທື່ອເອົາລາວມາກໍບໍ່ວ່າປະມາດເນາະຂອງເຮົາ. ເຢັນໆ ຍັງເຢັນ ກິນເຢັນໆ. ແຕ່ວ່າເຮົາກໍຍັງບໍ່ຮູ້ໃຈເນາະ. ໂດຍ. ຮູ້ແຕ່ໜ້າບໍ່ຮູ້ໃຈ. ແມ່ນ. ລາງເທື່ອໝູ່ໃສ່ໃຈຢູ່ ເມືອນີ້ກູຊິເອົາແນວໃໝ່ແມ່ນບໍ່ ກັບລູກຜົວກູນີ້. ດຽວນີ້ກູຍັງບໍ່ໄດ້ຫຼາຍ ກູໄດ້ຊ່ຳນີ້ ກູຢາກເອົາຕື່ມອີກ. ມາແລ້ວເວົ້າພື້ນຮ້າຍແມ່ນບໍ່ ໄປຍ້າຍງົວຊະ ຫຼືວ່າໃດໜຶ່ງກໍບໍ່ແມ່ນວ່າອັນນັ້ນດອກ ມັນຈະຂາຍໜ້າຂາຍຕາເຮົານະ ໄປລົ້ມໃສ່ໄມ້ຊະແມ່ນບໍ່. ຫົວໜູມາແລ່ນໄປພຸ້ນ ລົ້ມໃສ່ໄມ້ແລ້ວກໍແລ່ນພຸ້ນ ໃສ່ຖຽງຫຼານພຸ້ນ ແລ່ນໃສ່ຖຽງໃສ່ບ້ານພຸ້ນແມ່ນບໍ່. ຜົວຕີຂ້ອຍນີ້ ໃນໜ້າຜາກນີ້ ເສຍຕື່ມອີກຂ້ອຍນະວ່າ ຂ້ອຍເວົ້າແນວນັ້ນໄດ໋ນີ້. ໂອ້ຍ ເສຍຊ່ຳນີ້ແລ້ວກໍເສຍກັບໄປ ເຖິງອ້າຍນ້ອງ ເຖິງທັງສອງກ້ຳສອງຝ່າຍເຂົາວ່າ ໂອ້ຍ ຄັນວ່າທາງທີ່ດີ ເຊັ່ນກັນເຈົ້າປະໄດ້ໃຫ້ປະ ເຮົາຈະນາໂຍະ ບໍ່ໄດ້ເດືອນ. ຈຳເປັນແລ້ວເຮົາກໍດີ ເມຍບໍ່ມັກ ປະມານີ້ຈະ ເມຍປະເຮົາໄດ້ ເຮົາກໍປະໄດ້ຄືກັນແຫຼະ. ເຮົາປະເມຍຜ່ານມານີ້ມັນກໍຈັກເທົ່າໃດຄົນແຫຼະ ຜູ້ທີ 20. ຜູ້ທີ 20 ປະມື້ນີ້. ຜູ້ລູກເຕັມຊານຫຼານເຕັມເຮືອນ ເຮົາກໍຍັງປະມາໄດ້. ຊິເວົ້າພຽງແມ່ອີຄຳນີ້ ມາຢູ່ນຳເຮົານີ້ 20 ກວ່າປີ ເວົ້າພຽງອັນຊາມມັນບໍ່ທັນຮອດເດືອນນີ້ ລູກບໍ່ທັນໄດ້ພໍຄົນນີ້ ກໍຍັງປະກັນໄດ້ ໄປໃຜໄປມັນ. ອັນນີ້ ຄືເຊັ່ນແມ່ອັນນີ້ນະ ມາບໍ່ທັນຮອດອັນ 2 ອາທິດຊ້ຳ ເສຍກໍຕາມມາແຫຼະ ເງິນເສຍເນາະ ເງິນຄຳຫາໄດ້ ນ້ຳໃຈຫາຍາກ. ເປັນນຳພໍ່ຕູ້ໄປຂໍໄວ້ພຸ້ນເນາະຕູ້ເນາະ ຍັງບໍ່ຢາກກັນຄັກຊ້ຳ. ໂອ້ຍ ບໍ່ຂໍໄວ້ນະໄດ໋ ມື້ເຊົ້າມື້ແລງອັນ ຄຸມໄປຂໍນັ້ນ. ພໍ່ຕູ້ເສຍຫຼັກຕົວນີ້ແຫຼະ ພໍ່ຕູ້ນີ້ ເຫັນບໍ່ ໄປຊຸດນັ້ນນະ ກໍໝູ່ເຈົ້າກໍໄປແລ້ວວ່າ ໄປ ບໍ່ແມ່ນໄປຂໍນະ ໄປທາບທາມເບິ່ງ ໄປທາບທາມ ໄປ ປ້າກໍໃສ່ເກັ່ງໆ ຄືກັນ ຢ່າກັນມາ ບັດນີ້ເມຍບັດແລ່ນມານຳຫຼັງ. ແມ່ ບໍ່ແມ່ນວ່າແລ່ນດອກ ຄິດຮອດຈັ່ງຊັ້ນຈັ່ງຊີ້ແຫຼະ ຂ້ອຍກໍໃຫ້ຄົນໄປເອົາມາ. ບາດນີ້ແຫຼະ ໄປມື້ນີ້ນະ ມາຄິດໄປມາໃຫ້ມາ ກໍບໍ່ແມ່ນຈະປະເມຍດອກ ເສຍໜ້ອຍໃຄກວ່າເສຍຫຼາຍແລ້ວ ຄືຂ້ອຍເວົ້າສູ່ຟັງຫັ້ນແຫຼະ. ລາງເທື່ອເດ້ລາວມາ ຂ້ອຍມາຄິດເບິ່ງ ຕາມມັນ ລາວເວົ້າຜ່ານມາ ໄປເວົ້າກັນມື້ນີ້ ລາວບໍ່ໃຫ້ລົງຄລິບ. ໂດຍ. ຄັນຮອດ 10 ມື້ນີ້ ຂ້ອຍກໍຊິຍໍວ່າຊິເຫິງເຕີບ ຄັນລາວມາອີກທີສອງນີ້ໄດ໋ ແມ່ນເລີກກັນໄປ ລາວກໍຊິເອົາຂ້ອຍເຕັມຕີນຢູ່ແລ້ວ ຄົນມັນຍັງຢູ່ ງົວສອງໂຕກັບເງິນນັ້ນ 7 ລ້ານເດ້. ບາດນີ້ຖືກມັນຫາໃສ່ຂ້ອຍ ມັນລົ້ມໃສ່ໄມ້ ບໍ່ຮູ້ວ່າເອົາຄ້ອນມາຕີຫົວໜູຊະ ກະວ່າໜູນີ້ນະ ແລ່ນໄປໃສ່ເອື້ອຍໃສ່ນ້ອງໃສ່ບ້ານໃສ່ເມືອງນີ້ ເພາະວ່າພໍ່ໃຫຍ່ຕີ ອາໂກຍ ວ່າເຮົານີ້ຕີ ມັນກໍເສຍແລ້ວແຫຼະບາດນີ້ ແມ່ນບໍ່ແຫຼະ? ໃຜຊິມາເຫັນນຳເຈົ້າ ຂອງ ແນວຄົນຢາກຫາເລື່ອງຢູ່ແລ້ວເນາະ ຄົນຢາກຫາເລື່ອງຢູ່ແລ້ວ ຂອງແນວວ່າຄົນຢູ່ໃນນຳກັນນີ້ນະ ແຕ່ຕອກເຫຼັກກະປູລົງໃສ່ແປ້ນນີ້ກໍຍັງເວົ້າວ່າຕີໃສ່ແຫຼະ ອັນຂຶ້ນເບິ່ງຫັ້ນແຫຼະ ຄັນວ່າຊິເວົ້ານຳ ຫັ້ນເດ້ ເຫັນບໍ່? ເຂົ້າເຮືອນແລ້ວເນາະ ເຫຼັກກະປູໃໝ່ໆ ອັນນັ້ນແຫຼະ ໃໝ່ເລີຍນະຕູ້ ກໍຂຶ້ນເບິ່ງຫັ້ນແຫຼະ ກໍເຊີນແມ່ນວ່າໄປໜ້າອັນຫົວໜູວ່າຊັ້ນ ເອົາໂກຍ ແມ່ນຊັດ ເທວະດາວ່າບໍ່ແມ່ນ ບໍ່ແມ່ນກໍແມ່ນເບິດໃນໂລກອັນນີ້ນັ້ນ ຍັງບໍ່ມີຜູ້ເປັນ ໂອ້ຍ ລາວຢາກຮ້າຍຢູ່ປານນັ້ນ ເມືອລາວກໍຕີຫົວແລ້ວ ເພິ່ນວ່າ ເຊົາຊະດີກວ່າ ຜູ້ສາວຫຼວງພະບາງຫັ້ນ ຜູ້ໃຫຍ່ຈີບຕອນນັ້ນຫັ້ນເດ້ ແລ້ວຍັງໂທມາໄດ໋ ໂທຫາຂ້ອຍ ໂອ້ຍ ໃຫ້ຜູ້ໃຫຍ່ປະໂລດວ່າ ປະນີ້ ຜູ້ວ່າ ຢູ່ນຳບໍ່ໄດ້ດອກ ເຫັນເດ້ ເຈົ້າເຄີຍຄຸຍກັບລາວໄດ໋ ສາວຫຼວງພະບາງຫະ ຮູ້ຈັກແລ້ວ ບໍ່ມ່ວນເດ້ ບໍ່ມ່ວນເດ້ ຄົນຫຼວງພະບາງບໍ່ ນີ້ເດ້ ຈົນນັດກັບພໍ່ໃຫຍ່ ຊາວຄຳມີ ພໍ່ໃຫຍ່ບໍ່ມາຫາລາວ ຊາວຄຳມີ ລາວໄປຮອດບ່ອນນັ້ນ ອັນນັ້ນພຸ້ນ ໄປຮອດເຮືອນອັນເບົາຢາກຊື່ ອັນນັ້ນ ຕອນນີ້ລາວຢູ່ຈີນພຸ້ນເດ້ ດຽວນີ້ຫະ ຮະ ລາວຢູ່ຈີນພຸ້ນເດ້ນີ້ ລາວຄອມເມັນມາ ລາວຕິດຕາມຂ້ອຍ ວ່າໂອ້ຍ ໃຫ້ລາວປະໂລດວ່າ ຜູ້ອັດຮູບມາໃຫ້ຂ້ອຍ ອັນບ່າວແຫຼ້ເອົາມາໃຫ້ນະ ໂດຍ ໂທມາເຊົ້ານີ້ ປະເດີ ຄັນປະເຈົ້າປະໄດ້ປະໂລດລູກເອີຍ ຫຼາຍຄົນຫຼາຍປາກ ແຕ່ກີ້ຂ້ອຍກໍແນ່ໃສ່ເຈົ້າຢູ່ ຂ້ອຍກໍບໍ່ມີດອກລາວວ່າ ຂ້ອຍນັ້ນ ຂ້ອຍຊິຊ່ວຍເຈົ້າ 20 ລ້ານພຸ້ນໃດ໋ລາວວ່າ ຂ້ອຍຄິດ ໂດຍ ເວົ້າກັນກັບເມຍນະ ທຸກກ້ອນນີ້ໄດ້ກໍຊ່ວຍລາວ ລາວວ່າຊິໄດ້ ລາວໂທມາເຊົ້ານີ້ ຊ່ວຍແທ້ລາວວ່າ ຂ້ອຍນີ້ ຂ້ອຍບໍ່ເວົ້າຫຼາຍດອກ ລາວວ່າຊິໄດ້ ຄັນວ່າເຈົ້າປະໄດ້ປະ ຂ້ອຍຟັງສຽງລາວເວົ້າມື້ວານນີ້ເດ້ ວານນີ້ເນາະ ວານນີ້ນະ ອໍ ຄືຢືນໃສ່ຍົວແອວ ຂັບແນວຊິຄັກເນາະ ບັກອັນນັ້ນນີ້ເວົ້າກັບເຈົ້າ ນະ ຊີ້ໜ້າຊີ້ຕາເນາະ ເຖົ້າຈຳເຈົ້າເມຍຈົນຮອດບັກ ຂ້ອຍກໍຍອມແຫຼະລາວ ລາວເວົ້າຕາຍເນາະ ຊີ້ໜ້າຊີ້ຕາ ຊີ້ໜ້າຊີ້ຫຼັງເນາະ ຕູ້ວານນີ້ ມັກບໍ່ມັກກໍບໍ່ຕ້ອງເວົ້າຈັ່ງຊັ້ນຈັ່ງຊີ້ ລາວວ່າ ນີ້ມັນເຫຼືອໂພດແຫຼະລາວ ເຮົາບໍ່ເຄີຍເຫັນຜູ້ຍິງເກັ່ງປານນີ້ບໍ່? ໝູ່ເຈົ້າເດ້ໄປລົງຄລິບລົງອັນນັ້ນນັ້ນ ກໍເຄີຍເຫັນຢູ່ບໍ່ເປັນແນວນີ້? ບໍ່ເຄີຍເຫັນ ແນ່ ຂະໜາດດີ ເຮົາຈະ ເຫັນແລກ ຄົນແລກທີ່ເຄີຍເຫັນເດນີ້ ຄັນເຮົາເປັນຜູ້ຊາຍຍັງເຮົາຢ້ານນະ ມື້ນີ້ເຫັນບໍ່ ບໍ່ໃຫ້ໝູ່ເຈົ້າລົງຄລິບ ບໍ່ໃຫ້ລົງ ກ່ອນຊິບໍ່ໃຫ້ລົງ ບໍ່ໃຫ້ລົງ ເພາະວ່າມັນເວົ້າແຂງຫຼາຍຫັ້ນນາ ແລະຢ້ານຊາວໂລກເຂົາເຫັນບັດນີ້ ແມ່ນ ໂອ້ ອີນາຍນີ້ເກັ່ງອີ່ຫຼີ ຢ້ານເຫັນພຶດຕິກຳເພິ່ນນະບໍ່ ພຶດຕິກຳ ຕີແປ້ນ ເນາະ ເຮືອນປ້ຳປັງໃສ່ອີ່ຫຼີໄດ໋ ຈົນວ່າພໍ່ບ້ານວ່າ ຢ່າ ເຈົ້າເຮັດແນວນັ້ນ ເຈົ້າເຮັດແນວນັ້ນ ມັນກໍບໍ່ຢ່າໄດ໋ ຕົບບໍ່ໃສ່ ນ້ຳບໍ່ ຂ້ອຍກະແດ່ ກະແດ່ອີ່ຫຼີໄດ໋ ນີ້ບ່ອນມັນບໍ່ຢາກໃຫ້ລົງ ມັນຊີ້ໜ້າຊີ້ຕາ ຢ່າມາ ໄດ້ຍິນເຂົາເວົ້າມັນເອງຢູ່ນັ້ນນະ ຜົວເກົ່າມັນໂທມາໃຫ້ເມືອ ຮູ້ຈັກເບິດແລ້ວບັດນີ້ ຢ່າມັນ ແຕ່ວ່າຜົວເກົ່າຕາຍແລ້ວນີ້ ຕາຍໃນໃສ? ຜົວບ້ານນາລະໂອ ແມ່ນແລ້ວຜົວກູປານນັ້ນ ສາມຜົວແຫຼະ ຜູ້ທີສີ່ນີ້ແມ່ນຂ້ອຍນີ້ ບໍ່ໄດ້ແຕ່ງຈັກຄົນ ແຕ່ງມັນນັ້ນ ຂໍກໍບໍ່ໄດ້ຂໍ ຄືຜົວບ້ານນາລະໂອງນັ້ນເລີຍນີ້ 4 ປີຢູ່ຫັ້ນ ຂໍເຂົາກໍບໍ່ຂໍ ຫຍັງເຂົາກໍບໍ່ ເຂົາເບິ່ງແລ້ວເຂົາບໍ່ຂໍ ຂ້ອຍນີ້ບັດຄົນໝໍ້ຄົນແປງ ບໍ່ແມ່ນຂ້ອຍຮັ່ງຂ້ອຍມີດອກ ຮັກ ຂ້ອຍຢາກໃຫ້ມັນໄດ້ ມັນນັ້ນຈຸບເຈືອ ແມ່ນບໍ່ແຫຼະ ເອົາແລ້ວກໍເອົາ ບໍ່ແມ່ນວ່າຜົວງົວເມຍຄວາຍ ບໍ່ແຕ່ງບໍ່ແປງ ບໍ່ ເອົາແລ້ວແຕ່ງ ຂ້ອຍເອົາໃຜຂ້ອຍກໍແຕ່ງຜູ້ນັ້ນ ບໍ່ແມ່ນຂ້ອຍຊິບໍ່ແຕ່ງ ນີ້ກໍບໍ່ທັນແຕ່ງ ໄປແລ້ວ ເອົາກັນບໍ່ຮອດອາທິດຊ່ຳນີ້ ຄຸມຂ້ອຍເມືອຂໍ ແມ່ນບໍ່ ຂ້ອຍບໍ່ ຂ້ອຍກໍເມືອແຕ່ກ່ອນ ຄືໝູ່ເຈົ້າເມືອຊຸນັ້ນແຫຼະ ເມືອທາບທາມເບິ່ງກ່ອນ ໂດຍ ມື້ນັ້ນວັນນີ້ແຫຼະ ມື້ຈົບວັນງາມແລ້ວ ຂ້ອຍຈັ່ງຊິໄປຂໍນະ ເມືອບັດໃສ່ປ້າກໍໃສ່ແວງໆ ຈົນຂ້ອຍປົບປ້ານັ້ນ ແຕ່ບໍ່ເຫັນບໍ່ຊັ້ນ ກໍຍ້ອນອັນແນວນີ້ແຫຼະ ໂອ້ຍ ຢາກໃຫ້ຂ້ອຍທອດເບິດ ຄຳ 2 ສະຫຼຶງ ຄວາຍໂຕໜຶ່ງ ງົວໂຕໜຶ່ງ ຄວາຍໂຕໜຶ່ງ ເງິນ 15 ລ້ານ ໃຫ້ຂ້ອຍທອດເບິດໂລດ ລູກ ເວົ້າກັນກັບເມຍນັ້ນ ຊ່ຳໃດກໍເອົານີ້ ຂ້ອຍມາເບິດແລ້ວ ເມຍເພິ່ນວ່າ ມາເອົາຂ້ອຍເດີ ມາເອົາຂ້ອຍເດີ ຂ້ອຍຈ້າງເຂົາໄປເອົາ 4 ແສນ ຈ້າງ ບໍ່ແມ່ນຈ້າງ ເອົາເງິນໃຫ້ຄ່ານ້ຳມັນລົດເຂົາ ເຂົາໄປເອົາມາໃຫ້ ມາແລ້ວກໍບໍ່ໄດ້ຮອດ 10 ມື້ອີກ ຄຸມໃຫ້ຂ້ອຍໄປຂໍ ຂ້ອຍກໍໄປຂໍ ຂໍແລ້ວຂ້ອຍກໍຖອກໃຫ້ມັນເບິດໂລດ ອັນເງິນຄ່າດອງນີ້ ກັບໝູໂຕໜຶ່ງ ກັບເງິນນັ້ນ 8 ລ້ານ ຂ້ອຍບໍ່ນຳເລີຍ ຂ້ອຍຄົນມັນສະບາຍ ບໍ່ມີຂ້ອຍກໍລັບບ້ານລັບເມືອງໄປໃຫ້ມັນແລ້ວ ອັນນີ້ມັນບໍ່ແລ້ວ ຄືຈັ່ງຊີ້ແຫຼະນີ້ ໄດ້ຢ່າມັນແລ້ວ ເມຍຊ່ຳນີ້ກໍບໍ່ພໍທຸກດອກ ຂ້ອຍກໍຍັງມີຢູ່ ເງິນລົມຫາຍໃຈຫາ ເງິນນຳນ້ອງຂ້ອຍອັນ ຢູ່ນຳນ້ອງຂ້ອຍ ອັນຂ້ອຍເອົາເມຍນຳນ້ອງຂ້ອຍ ຄັນວ່າຊິແຕ່ງຊ່ຳມັນເມຍໂຕນີ້ນັ້ນ ຍັງໄດ້ຢູ່ສີ່ຄົນ ສີ່ເມຍຢູ່ນະ. ຂ້ອຍໄລ່ສະເລ່ຍແລ້ວນີ້ ເມຍໂຕນີ້ນະ ພໍດີເບິດ 27 ລ້ານ. ທ່ຽວໄປທ່ຽວມານີ້ ທັງຂາຍ ເບິດທັງໝູທັງໄກ່ທັງສິ້ນເປືອງວ່າຊັ້ນເຖາະໄປ ທັງຄ່າລົດຄ່າກິນ ຊຸມໄປນຳຂ້ອຍນີ້ ບໍ່ແມ່ນວ່າໄປລ້າໆໄດ້ນັ້ນນະ. ວານນີ້ກະຜູ້ໜຶ່ງ 200,000 ນີ້ ໝໍພວນກັບເມຍມັນນີ້ ສອງ 400,000 ແມ່ນບໍ່? ໝໍລົດນັ້ນ 600,000 ນີ້ ໝໍອັນຜູ້ອັນນັ່ງໄປນຳອັນນີ້ກະ 200,000 ນີ້ ໝໍນັ້ນກະ 200,000 ນີ້ ໄລ່ເອົາຫັ້ນນະ. ອັນສີ່ຄົນນັ້ນນະ ໝໍຈະເພີລົດ ບໍ່ແມ່ນນະ ໝໍຈະເພີລົດນີ້ກັບສອງຄົນນັ້ນ ໝໍນີ້ ໝໍບັນນີ້ກັບອັນພໍ່ຊອຍ ລ້ານໜຶ່ງບາດ ໝໍພວນອີກກັບເມຍອີກ 400,000 ບາດນີ້. ວານນີ້ ມື້ນີ້ອີກກໍຄືເກົ່ານະ ຫຼາຍປານໃດຂ້ອຍເສຍນະ ສອງມື້ນີ້ ກໍໄລ່ເບິ່ງຫັ້ນແຫຼະ ມັນມາກິນເຫຼົ້າກິນເບຍອີກເດ້ບາດນີ້ ຕ່າງຫາກໄດ້ນະ ບໍ່ໄດ້ໃຫ້ເຂົາໄດ້ນະ ເບຍນັ້ນ ເບຍນ້ຳຫວານນັ້ນ ນ້ຳມັນຫຍັງອັນ ມີອັນຮູບອັນງົວກະທິງນະ. ອັນນັ້ນແຫຼະ ກັບຜູ້ລະປ໋ອງລະປ໋ອງອີກ ເບຍຜູ້ລະປ໋ອງອີກ ມື້ມານີ້ເອົາໃນເດີ່ນປ້ອມນີ້ໄດ້ທາງອອກມາ ກິນເປັນແນວ ກິນມານຳທາງ ມັນເປັນລູກໄມ້ ເປັນອັນແນວເຂົາຢາກໄດ້ນະ ກໍແມ່ນຂ້ອຍຊື້ໃຫ້ເບິດ ເງິນແຕ່ລະມື້ນັ້ນໄປ. ນັບແຕ່ໝາກໝອກໝາກບົວ. ເວົ້າອັນນັ້ນ ຕູ້ຄືປະກັນນີ້ ເພິ່ນບໍ່ໄດ້ຄາດ ຕູ້ວ່າບາດ ຄືສອງມື້ສາມມື້ກັບມາຫາກັນອີກ ນັ້ນໃນນີ້ເພິ່ນບໍ່ໄດ້ເວົ້າ ຊີ້. ແມ່ນ ເວົ້າ ຖ້າວ່າໄປບໍ່ວິດກັນຫັ້ນນະ ແບບ ເມຍນັ້ນ ເມຍນະມາຫາຂ້ອຍ ບໍ່ແຕ່ງ ບໍ່ໃຫ້ແຕ່ງໂລດ ທີໜຶ່ງກໍບໍ່ໃຫ້ແຕ່ງ ໃຫ້ແປງ ມາຍາມໃດກໍຕາມ ບໍ່ເວົ້າມື້ຊ້ຳອີກ ບໍ່ໃຫ້ແຕ່ງໂລດ. ແມ່ນແລ້ວ ຄັນອັນນັ້ນນະ ມັນຊິບໍ່ມີຄວາມເວົ້າ ຄັນເວົ້າຄືເມຍຂ້ອຍນັ້ນຊິ ໂຍ ມັນອຸປະຊີແບບນັ້ນ ມັນກໍຈັກຊິເວົ້າແນວໃດແລ້ວ ຂ້ອຍກໍຄາທັງມວນໄດ້ເວົ້ານຳເມຍຂ້ອຍ ຄວາມບໍ່ມີຫາ ຄວາມບໍ່ມາເວົ້າ ຂ້ອຍກໍມາເຫັນແຕ່ຜູ້ນີ້ແລ້ວເວົ້າ ຜູ້ນີ້ເນາະ ຈັ່ງນັ້ນແຫຼະ ຈັ່ງວ່າ ໂອ້ ຖືວ່າລາວເວົ້າບໍ່ແມ່ນຄວາມຈິງບໍ່ ສະຕູລາວເວົ້າ? ບໍ່ ໂຕຖືກໂຕບໍ່ຫັ້ນແຫຼະ ໂອ້ ຫາຕື່ມໃສ່ນັ້ນຫຼາຍ ປະປົນກັນ ເປັນໜ້າຕຸນຕອນເນາະ ບ້ານເຮົາເອີ້ນ ແຕ່ວ່າ ໂອ້ ທຳມະຊາດ ຂ້ອຍມີແຮງ ແຕ່ກີ້ນັ້ນ ໄທບ້ານນັ້ນ ເຖົ້າແກ່ທາງນັ້ນກັບເຖົ້າແກ່ທາງນີ້ນະ ໂອບລົມໃຫ້ຂ້ອຍຄືນເອົາກັນ ຂ້ອຍກໍຄືນ ຄືນຢູ່ ຫາກຂ້ອຍຊິ ຂ້ອຍກໍເວົ້າແມ່ນ ຂ້ອຍວ່າ ຖ້າວ່າມັນເປັນຄວາມຈິງນີ້ ສົມມຸດວ່າເປັນ ແມ່ນຫຍັງບໍ່ເປັນຄວາມຈິງ ສົມມຸດວ່າໄມ້ ຄືວ່າຍ່າງໄປນີ້ແມ່ນບໍ່ ຄ້ອນງ່າໄມ້ຫັກລົງມາຖືກຫົວລາວຊະນະ ເລືອດແຕກອອກລະ ບໍ່ໃຫ້ລາວເວົ້າວ່າເຮົາຕີ ໃຫ້ເວົ້າວ່າໄມ້ຖືກໄມ້ ໄຄລະບໍ່? ອັນນີ້ຢ້ານລາວວ່າ ໂອ້ຍ ຜົວຂ້ອຍຕີຈັ່ງຊັ້ນຊີ້ນະ ແລ້ວເວົ້າແມ່ນວ່ານີ້ ມັນຂະມັງຕິລາວກໍດີ ຂະມັງເລີຍ ຢາກຢ່າແລ້ວ ຫາກຢາກຢ່າ ບັດຢ້ານເສຍເງິນໃຫ້ຂ້ອຍ ແມ່ນແລ້ວນ້ອງຊາຍຂ້ອຍນັ້ນໄປ ແນວໃດ? ເອົ້າ ແນວໃດ? ແລ້ວແຕ່ໂຕແລ້ວໄປເທື່ອ ປະໄດ້ບໍ່? ໄດ້ ໄດ້ ມັນກໍເວົ້າໂລດແຫຼະ ດຽວນີ້ຫັ້ນ ຢ່າກັນເລີກກັນຊະບັດນີ້ ບໍ່ເອົາ ຢ່າຊະ ເມື່ອມັນຊິເກີດເລື່ອງຂຶ້ນອີກ ເລື່ອງນ້ອຍຊິເປັນເລື່ອງໃຫຍ່ ມັນວ່າ ນ້ອງຊາຍ ນ້ອງຊາຍເພິ່ນ ປະຕູເພິ່ນເຫັນ ເນາະ ເລີກກັນໄປນີ້ນະ. ຫຍັງກໍເຮີ້ຍ ສະຫວິງ ບໍ່ມີດອກ ສະຫວິງ ປະຕູ ສະຫວິງ ອັນເດ້ ອັນນະ ບັກໃຫຍ່ເອງບໍ່? ສະຫວິງໃຫຍ່ຫັ້ນ ເອົ້າ ຈັກໜ້ອຍຈັກໃຫຍ່ ກວມຫົວໂຕສອງຄົນ ຄືຊິບໍ່ອັນນັ້ນ ຄັນມັນເລິກນັ້ນເຊີເຮັດມຸ້ງກໍໄດ້ ຖ້າມັນໃຫຍ່ ເຫັນບໍ່? ອັນໄປຊ່ອນໄປນັ້ນລະມາສົ່ງເອງເດີ ອັນສະຫວິງອັນນີ້ນັ້ນ ສະຫວິງອີນາຍອັນເຮງ ອີນາຍເຮງຢູ່ອັນ ສານບໍ່? ລາວສານນີ້ ໄດ້ສະຫວິງດາງໜຶ່ງ ອີນາຍນັ້ນ ອີນາຍນີ້ໄດ້ແຫ່ດາງໜຶ່ງ ເອົາແລ້ວ ໄດ້ ເອົາຂອງເມຍ ແຫ່ກໍຢູ່ໃນເທິງນັ້ນແລ້ວເບິດແລ້ວ ຫາກຍັງບໍ່ທັນໄດ້ໃສ່ລູກ ເມືອແລ້ວ ເມືອແລ້ວ ປະກັນແລ້ວ ປະກັນແລ້ວ ບໍ່ ບໍ່ໄດ້ເສຍ ເຂົາກໍບໍ່ໄດ້ເສຍຄືນ ເຕັງກໍບໍ່ເສຍໃຫ້ເຂົາ ເລີກກັນຊື່ໆ ເອົາເງິນນັ້ນໄປໃຫ້ເຂົາບໍ່ໄດ້ຄືນບໍ່? ບໍ່ ບໍ່ໄດ້ຄືນຈັກກີບ ເຕັງກໍບໍ່ເອົາອີກ ມອບໃຫ້ເຂົາເລີຍ ແຄ່ນັ້ນມັນວິດແລ້ວ ຢ່າໄປຈັນເລີຍ ເຕັງກໍບໍ່ໂວຍວາຍດອກ ບໍລິຈາກເລີຍ ບໍລິຈາກ ມັນແລ້ວໄປຊະ ຕ່າງເສຍເຄາະເສຍເຂັນ ຢ່າມັນ ສະຫວ່າງໃຈເນາະ ແຕ່ 100 ປາຍລ້ານ ກູກໍຍັງເສຍໄປແລ້ວ ບັດເຊີນມັນຊ່ຳນີ້ນະ ໂອ້ຍ ເຈັບໆ ບໍ່ໄດ້ອັນນັ້ນ ເງິນໄປໃຫ້ຜູ້ສາວເມືອງນອງຫຼາຍກວ່ານີ້ບໍ່ພໍ່ໃຫຍ່? ເອົາໂກ້ຍ ໄປສີ່ມື້ເບິດ 6 ລ້ານ ຂ້ອຍກໍຍັງບໍ່ໄດ້ກົວ ຊິໄປເວົ້າໄປຫຍັງອັນນີ້ນະ ເວົ້ານີ້ນະ ໃຜຕິດຕໍ່ໃຫ້ຈຶ່ງຮູ້ຈັກກັບລາວນີ້ຕູ້? ເອົາ ສາວເມຍ ເມຍໝໍນີ້ ເມຍໝໍພວນນີ້ ເມຍໝໍພວນລະມາກັບຊາວແຕນ ມາໃນຖຽງນີ້ ມາຢາກໄດ້ເຂົ້ານຳໄປສີ ເອົາຮຳໃຫ້ໝູ່ ຊາວແຕນນັ້ນ ລາວຮູ້ຈັກກັນກັບເຮົາດອກ. ບັດນີ້ມາແລ້ວ ໄອ້ກ້ອນ ຂໍໄດ້ກວ່າເຂົ້າ ຂ້ອຍຢາກສີ ໂອ້ ເຂົ້ານີ້ກໍມັນຕັກບໍ່ໄດ້ເດ້ ມື້ນີ້ວັນເສົາ ຕົວເອງວ່າ. ເອົ້າ ມັນເປັນຈັ່ງໃດ ມັນຄະລຳ. ເອົາແຫຼະ ຄັນວ່າມັນຄະລຳ ມັນຕັກບໍ່ໄດ້ລະ ຂ້ອຍຂໍເງິນໄດ໋. ເອົ້າ ຕົວເອງຂໍໜ້ອຍໜຶ່ງບໍ່ໄດ້ ໄປຂໍໜ້ອຍໜຶ່ງ ວ່ານີ້ແຫຼະກັບລາວນະ. ໂຢ ລາວວ່າ ຂ້ອຍບໍ່ມີເງິນຊື້ຮຳໃຫ້ໝູນີ້ ໃຫ້ຂ້ອຍແດ່ແສນໜຶ່ງ. ລາວກໍບໍ່ໄດ້ຂໍຫຼາຍດອກ ເອົາໃຫ້ລາວແສນໜຶ່ງ. ທັງເຊົ້າອັນພົນນີ້ບັດ ເມຍໝໍອັນພວນນີ້ກໍ ເອົ້າ ໃຫ້ແຕ່ຊາວແຕນ ຂ້ອຍກໍເອົາມາເດີເງິນ ອັນຄ່ານ້ຳມັນລົດຂ້ອຍ. ເອົ້າ ຂ້ອຍບໍ່ໄດ້ໃຫ້ ຂ້ອຍບໍ່ໄດ້ລະວານໝູ່ເຈົ້າມາເດ້ ກໍເວົ້ານີ້ແຫຼະ ບໍ່ແມ່ນຂ້ອຍລະວານໝູ່ເຈົ້າມາເອົາເງິນນຳຂ້ອຍເດ້. ໂອ້ຍ ເຈົ້າກໍຊິເວົ້າຄັກເວົ້າແນ່ຫຼາຍກວ່າ ໃຫ້ແນ່ກວ່າເງິນນຳແສນ ຂ້ອຍວ່າ ເຈົ້າຊິເອົາບໍ່ເມຍ ຂ້ອຍວ່າໄດ້ບາດນີ້. ເອີ ເມຍໝໍພວນນີ້ນະ ເອົ້າ ເຮັດໄດ້ຈັ່ງວ່າເອົາບໍ່ເມຍນະ ເອົາໃຜ ເອົາເຈົ້ານີ້ບໍ? ບໍ່ ຂ້ອຍເຫັນຢູ່ຜູ້ສາວນີ້ ເປັນຈັ່ງໃດ ເປັນຕາເອົາ. ເອີ ກໍທຳມະດາຢູ່ ໃຫ້ຈັກງາມຈັກຂີ້ຮ້າຍແລ້ວ ຂ້ອຍເອົາມາໃຫ້ເຈົ້າເບິ່ງແລ້ວ ຄັນວ່າເຈົ້າມັກເຈົ້າຮັກແລ້ວ ນັ້ນແຫຼະ ເຈົ້າຊິໃຫ້ບໍ່ 1000 1000 ບາດຫັ້ນນະ. ໂຢ ຄັນມັນເປັນຕາດີບໍ່ເລົ່າໄດ້ພັນ ໃຫ້ຮອດ 5000 ພຸ້ນແຫຼ້ວ ຄັນຂ້ອຍມັກນັ້ນ. ຄັນມັກແນ່ບໍ່ແນ່ນັ້ນ ຂ້ອຍຊິໃຫ້ຢູ່ຈັກພັນວ່າແຫຼະບັດ ອັນນີ້ກໍດີ. ເອີ ມື້ອື່ນເດີລາວວ່າ. ຊາວຫຼວງພະບາງຖາມແລ້ວພໍ່ໃຫຍ່. ໃສ? ລາວຈະໂທຫຼິ້ນນຳເຈົ້າຢູ່ ດຽວນີ້ບໍ? ຊາວຫຼວງພະບາງ. ເອີ ບອກລາວ ບອກລາວໂທມາໂລດ ເບີລາວກໍມີນຳຂ້ອຍນະ. ລາວມີເບີເຈົ້າຢູ່? ມີ ມີ ຊາວຄຳມີ. ລາວວ່າເຈົ້າຮັບລາວມື້ວານນີ້ບໍ? ລາວເຂົ້າເປັນເພື່ອນຮັບມື້ວານນີ້ລາວວ່າ. ເອີ ເຈົ້າຮັບລາວລາວວ່າ. ແມ່ນລະ. ໂອ້ ມ່ວນໆນີ້ໄດ໋. ບາດນີ້ລະ ມັກສຽງລາວບໍ່ມ່ວນ. ລາວວ່າໃຫ້ເຈົ້າປະໂລດ. ມື້ເຊົ້າມາມື້ໃໝ່ ແລ້ວລະເມືອບັດນີ້ ສະພຸ້ນ ເມືອພຸ້ນແຫຼະ ເມືອອັນບ້ານນັ້ນ ເມືອບ້ານນີ້ ພັງແກ້ວ ບ້ານພັງແກ້ວດຽວນີ້ແຫຼະ. ຂ້ອຍມາ ຂ້ອຍໄປແລ້ວໃດ໋ ຂ້ອຍຊິໄປເອົາແລ້ວໃດ໋ ເອົາໄປເອົາໂລດ. ດຽວນີ້ໃຫ້ຂ້ອຍເອົາມາແລ້ວ ໃຫ້ເຈົ້າອອກໄປລັດອັນ ຂ້ອຍຢູ່ອັນສະໜາມໄຊເດີ ຂ້ອຍຊິເອົາມາເປາະໃຫ້ຮອດຫັ້ນແລ້ວ ຂ້ອຍຊິໄປພຸ້ນໃດ໋ ເຮືອນເຈົ້າແຕນພຸ້ນໃດ໋ ວ່າ ເອີ ເອົາມາໂລດ. ຂ້ອຍລະຂີ່ລົດແລ່ນອອກໄປບາດ ອອກໄປອັນລັດເອົາອັນເມຍນີ້ແຫຼະ ໄປເບິ່ງກະຄືໝູ່ເຈົ້າເຫັນແຫຼະ ກະວ່າບໍ່ໄດ້ຂີ້ຮ້າຍງາມປານໃດ ຊິພໍເອົາໄດ້ ໜ້າຕາຫັ້ນນາ. ໂດຍ. ແຕ່ວ່າຈິດໃຈກໍຍັງບໍ່ຮູ້ດອກ. ເປັນແນວໃດ ຖືກຕ້ອງບໍ່? ເອີ ຖືກບໍ່ຖືກກໍຊ່ຳນີ້ເອົາໄດ້ຢູ່ ຂ້ອຍວ່າ ຂ້ອຍກໍແນວນີ້ແຫຼະ. ເອີ ຄັນວ່າເອົາໄດ້ແລ້ວ ເອົາມາເງິນນັ້ນ ຂ້ອຍລະເອົາໃຫ້ໂລດ 1000 ບາດ. ແລະໄກ່ອັນເຂົາຜູກແຂນໃຫ້ຂ້ອຍ ຂ້ອຍໄປຍ້າຍຜີເຂົາ ເອົາໄປເລີຍ ຊາວອັນພົນນັ້ນ ມື້ນັ້ນນະ ໄກ່ບັກໃຫຍ່ເຕີບແລ້ວ ກວ່າການີ້ ຂອງເຂົາຜູກແຂນໃຫ້ຂ້ອຍ ອັນໄປຍ້າຍຜີໃນນາເຂົາເດ້. ເອົາແລ້ວ ກໍໄປເຜົາລົດຂ້ອຍ ບັດລົດໄປຮອດອັນເດີ່ນປ້ອມນີ້ ມອດ ບັດນີ້ກ້ອນໄຟມັນຂາດ. ໄປໃສ່ກ້ອນໄຟແດ່ ບັດນີ້ໃສ່ ຈັກໃສ່ຫຍັງ ພໍດີເສຍ 620,000 ມື້ນັ້ນນະ ກັບຊ່າງເຂົາເຈົ້າແປງໃນ ໃສ່ບ້ານໄຊສະອາດນີ້ ລາວກໍຖ້າຢູ່ຫັ້ນແຫຼະ ເມຍຜູ້ນີ້ກໍດີ. ບັດນີ້ແປງລົດແປງຫຍັງແລ້ວ ແລ້ວກໍພາກັນມາ ມາທຳມະດາຢູ່ ແຕ່ຂ້ານີ້ມາໄດ້ສອງສາມມື້ ຊຸມຂ້ອຍໄປຂໍນີ້ແຫຼະ ຂ້ອຍກໍບໍ່ແມ່ນໄປຂໍດອກ ຂ້ອຍຊິໄປທາບທາມເບິ່ງ ໄປເວົ້າໄປບອກກັນ ເອື້ອຍນ້ອງເຈົ້າຫັ້ນແຫຼະ ມື້ນັ້ນວັນນີ້ຂ້ອຍຈັ່ງຊິໄປຂໍແລ້ວກໍຢ່າ ເອີ ເວົ້ານັ້ນກໍໄດ້ ຫຼາຍປານໃດເຈົ້າເວົ້າ ກໍເມຍເວົ້າ ຂ້ອຍກໍບໍ່ຕໍ່ຈັ່ງໃດ. ອັນຄ່າຮີດເຈົ້ານັ້ນຫຼາຍປານໃດ ເຈົ້າຊິເອົານຳຂ້ອຍ 15 ລ້ານ ງົວສອງໂຕ. ບັດນີ້ມັນກໍໂທມາຫາເອື້ອຍມັນ ບັດນີ້ໂທຫາ ຂ້ອຍກໍເມືອ ບັດນີ້ເມືອໝູ່ເຈົ້າເມືອລົງສິບນັ້ນ ເມືອຮອດແລ້ວ ເອີ 15 ລ້ານແລ້ວ ຂ້ອຍຊິປົງອັນ 8 ລ້ານ ຂ້ອຍວ່າ ກັບງົວໂຕໜຶ່ງ ເຈົ້າຊິເອົາບໍ່ເອົາ ຊັ້ນເມືອຮອດບັດປ້າມັນບໍ່ເອົາຊັ້ນ ອັນ 5 ລ້ານ ອັນນັ້ນ ອັນ 8 ລ້ານກັບງົວ ຢາກໄດ້ເບິດ 15 ລ້ານກັບງົວສອງໂຕໂລດ. ຄຳອີກ 2 ສະຫຼຶງ ຂ້ອຍບໍ່ເອົາເວີຍ ບໍ່ຄ່ອຍມາໂລດ. ມາບັດເມຍຂ້ອຍບັດມານຳຫຼັງຂ້ອຍ ມາຂ້ອຍກໍເອົາ ໂທມາ ຂ້ອຍຊິໄປນຳເຈົ້າ ຂ້ອຍລັກ ຂ້ອຍຢາກອັນຄຶດຮອດເຈົ້າ. ເອົ້າ ມາກໍມາແລ້ວອະ ລາວກໍຊາວພົນນີ້ແຫຼະ ລາວວ່າ ເຈົ້າຊິໃຫ້ຂ້ອຍໄປເອົາບໍ່ ອັນ ເສຍບໍ່ຄ່ານ້ຳມັນລົດໃຫ້ຂ້ອຍ ເສຍ ຂ້ອຍວ່າ ຂ້ອຍ ຂ້ອຍຊິເອົາ 400,000 ນຳເຈົ້າ 400,000 ກໍເອົາວ່າ ເອົາເງິນໃຫ້ລາວ 400,000 ວ່າຢູ່ນຳກັນ ຈັກແມ່ນຈັກມື້ ຄຸມຂ້ອຍເມືອຂໍແລ້ວ ບັດນີ້ເວົ້າກັນກັບປ້າພຸ້ນ ເວົ້າກັນກັບຂ້ອຍຢູ່ນີ້ນັ້ນ ຖ້າວ່າປ້ານະບໍ່ຫຼຸດໃຫ້ ອັນ 15 ລ້ານກັບງົວສອງໂຕ ຂ້ອຍຊິເອົານຳແຕ່ຂ້ອຍນີ້ ໃຫ້ເຈົ້າເອົາໃຫ້ຂ້ອຍໂລດ 8 ລ້ານ ເພາະວ່າເມຍນະ ພາກັນເມືອ ເມືອແລ້ວກໍເອື້ອຍມັນນະກໍເອົາ ຄືເວົ້າແຫຼະ ເອົາອັນ 8 ລ້ານນະ ຂ້ອຍກໍເສຍໃຫ້ມື້ນັ້ນກໍດີ ດຽວໝູ່ເຈົ້າກໍເຫັນຢູ່ ຂ້ອຍນັບເງິນໃຫ້ ຂ້ອຍໄປປ່ຽນມື້ນັ້ນເງິນນັ້ນ 25 ອັນນັ້ນ 25,000 ເງິນບາດໃດ ຜູ້ທີ່ໄດ້ເງິນນັ້ນ 17 ລ້ານກັບ 200,000 ໃດ ຂ້ອຍໄປປ່ຽນຢູ່ຮ້ານນັ້ນເຮຍເບິບນີ້ ຜູ້ທີ່ໄດ້ເງິນ 17 ລ້ານກັບ 200,000 ກີບ ມາຂ້ອຍກໍຖືໄປເບິດໂລດ ເງິນ 17 ລ້ານນະ ມື້ນັ້ນ ຜູ້ທີ່ເຫຼືອເງິນມາ 3 ລ້ານ ເບິດຫຼາຍປານໃດຊັ້ນ ເບິດ 14 ແມ່ນບໍ່? ໄດ້ເບິດນັ້ນ ຍັງເຫຼືອເງິນ 3 ລ້ານ ຈັ່ງວ່າໄປສອງມື້ນີ້ ເງິນ 3 ລ້ານນັ້ນ ຂ້ອຍເຫຼືອມາ ຂ້ອຍບໍ່ທັນຊື້ຫຍັງ ຄືມັນເຫຼືອມຄັກປານຫຍັງ ເຫັນບໍ່ແຫຼະ? ໃນນັ້ນໃດ ຂ້ອຍນັ້ນ ໃຈຂ້ອຍບໍ່ແມ່ນອັນນັ້ນໃດ ແມ່ນວ່າຊິທຳມະດາໃດ ຢ່າມັນ ເປັນຫຍັງກໍເປັນ ຄືພໍ່ບ້ານເຖົ້າແກ່ແນວໂຮມໃນຫັ້ນແຫຼະ ຕູ້ ເຂົາວ່າ ແມ່ນຫຍັງ ເສຍໜ້ອຍຈັກວ່າຊິໄຄກວ່າເສຍຫຼາຍ ເຂົາວ່າ ຂ້ອຍກໍຮູ້ເມື່ອແຫຼະເນາະ ເພາະວ່າຄັນລາວມານຳນັ້ນ ຖືວ່າເສຍຫຼາຍໂລດແຫຼະ.